ນາຍົກລັດຖະມົນຕີຢືນຢັນຕໍ່ນາຍົກອົດສະຕຣາລີວ່າຈະແກ້ໄຂຄະດີກໍລະນີການເສຍຊີວິດຂອງນັກທ່ອງທ່ຽວຢ່າງມີຄວາມຮັບຜິດຊອບສູງ. ວັນທີ 25 ກຸມພາ 2026 ທີ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໂອ້ລົມທາງໂທລະສັບກັບທ່ານ ແອນໂທນີ ແອລບານີຊີ ນາຍົກລັດຖະມົນຕີແຫ່ງອົດສະຕຣາລີ, ໂດຍການເຂົ້າຮ່ວມຂອງເຈົ້າໜ້າທີ່ອາວຸໂສຂອງທັງສອງຝ່າຍ. ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ລະຫວ່າງສອງປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົດສະຕຣາລີ ໃນຕະຫຼອດໄລຍະ 74 ປີຜ່ານມາ ທີ່ໄດ້ຮັບການພັດທະນາ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ, ເຊິ່ງໄດ້ມີການຍົກລະດັບເປັນຄູ່ຮ່ວມມືຮອບດ້ານໃນປີ 2024 ຜ່ານມາ, ກວມເອົາຫຼາຍຂົງເຂດ ເປັນຕົ້ນ ດ້ານການຄ້າ, ການລົງທຶນ, ການສຶກສາ ແລະ ການພັດທະນາຊັບພະຍາກອນມະນຸດ. ສອງຝ່າຍເຫັນດີຈະສືບຕໍ່ຊຸກຍູ້ການຮ່ວມມືໃນຂະແໜງການອື່ນໆ ທີ່ສອງຝ່າຍມີທ່າແຮງຕື່ມອີກ. ພ້ອມນີ້, ເພື່ອກະກຽມໃຫ້ແກ່ການສະເຫຼີມສະຫຼອງຄົບຮອບ 75 ປີ ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດໃນປີ 2027 ທີ່ຈະມາເຖິງນີ້ ຢ່າງມີຄວາມໝາຍເລິກເຊິ່ງ ແລະ ມີບັນຍາກາດຟົດຟື້ນ, ສອງຝ່າຍເຫັນດີສືບຕໍ່ການແລກປ່ຽນການຢ້ຽມຢາມຂອງການນຳຂັ້ນສູງໃນຂັ້ນຕ່າງໆ, ລວມທັງການຈັດຕັ້ງບັນດາກິດຈະກຳ ເພື່ອສ່ອງແສງໃຫ້ເຫັນເຖິງຄວາມໃກ້ຊິດ ແລະ ການພົວພັນຮ່ວມມືອັນດີງາມ ລະຫວ່າງລາວ-ອົດສະຕຣາລີ ໃນຕະຫຼອດເຈັດທົດສະວັດທີ່ຜ່ານມາ. ສອງຝ່າຍໄດ້ປຶກສາຫາລື ແລະ ແລກປ່ຽນຄຳຄິດເຫັນ ກ່ຽວກັບກໍລະນີການເສຍຊີວິດຂອງນັກທ່ອງທ່ຽວອົດສະຕຣາລີສອງຄົນ ໃນທ້າຍປີ 2024 ຜ່ານມາ, ເຊິ່ງຝ່າຍອົດສະຕຣາລີໄດ້ສະແດງຄວາມຂອບໃຈຕໍ່ລັດຖະບານລາວ ທີ່ໄດ້ເອົາໃຈໃສ່ ແລະ ໃຫ້ການຮ່ວມມືກັບຝ່າຍອົດສະຕຣາລີ ໃນການແກ້ໄຂຄະດີດັ່ງກ່າວເປັນຢ່າງດີ. ຝ່າຍລາວໄດ້ສະແດງຄວາມເສຍໃຈຕໍ່ລັດຖະບານ ແລະ ປະຊາຊົນອົດສະຕຣາລີ, ກໍຄືຄອບຄົວຜູ້ເສຍຊີວິດ ແລະ ຢືນຢັນວ່າ ລັດຖະບານລາວໄດ້ເອົາໃຈໃສ່ຢ່າງຕັ້ງໜ້າ ໃນການດຳເນີນຂະບວນການສືບສວນສອບສວນຄະດີດັ່ງກ່າວ, ໂດຍເຈົ້າໜ້າທີ່ກ່ຽວຂ້ອງຂອງລາວມີຄວາມຮັບຜິດຊອບສູງ ເພື່ອນຳເອົາຜູ້ກະທຳຜິດມາລົງໂທດ, ອີງຕາມຂະບວນການຍຸຕິທຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມທັງສະແດງຄວາມພ້ອມໃນການສືບຕໍ່ເຮັດວຽກຢ່າງໃກ້ຊິດກັບຝ່າຍອົດສະຕຣາລີ ເພື່ອເຮັດໃຫ້ບັນຫາດັ່ງກ່າວໄດ້ຮັບການແກ້ໄຂໂດຍໄວ, ມີຄວາມປ່ອງໃສ ແລະ ເປັນທຳ.